ສະບາຍດີທຸກໆທ່ານທີ່ເຂົ້າມາຮັບຊົມຄລິບນີ້. ເຊິ່ງມື້ນີ້ຂ້າພະເຈົ້າຊິມານຳສະເໜີວິຊາດາລາສາດໃນຫົວຂໍ້ທີ່ວ່າ ພື້ນຜິວຂົ້ວເໜືອ ແລະ ຂົ້ວໃຕ້ຂອງດາວອັງຄານ. ເຊິ່ງນຳພາໂດຍອາຈານ ປາວີ ສຸວັນນະວົງ, ນຳສະເໜີໂດຍຂ້າພະເຈົ້າ ໄຮ ຄະມີ ນັກສຶກສາສາຂາຄູຟີຊິກປີ 2 ເຊິ່ງຈະເປັນ ເຮົາມາເຂົ້າເນື້ອໃນກັນເລີຍເນາະ. ພື້ນຜິວຂົ້ວເໜືອ ແລະ ຂົ້ວໃຕ້ຂອງດາວອັງຄານ. ດາວອັງຄານເປັນທີ່ຮູ້ຈັກກັນມາຕັ້ງແຕ່ຍຸກກ່ອນປະຫວັດສາດ ແລະ ຄາດວ່າຈະມີມະນຸດຕ່າງດ້າວອາໄສຢູ່ກ່ອນ. ຈາກການທີ່ເມື່ອຫຼາຍສິບປີກ່ອນ ມີການສັງເກດດາວອັງຄານເຫັນຮູບຮ່າງພື້ນຜິວມີລັກສະນະຄ້າຍຄອງສົ່ງນ້ຳ. ທາງອົງການນາຊາໄດ້ສົ່ງຍານໄປສຳຫຼວດດາວອັງຄານ, ປາກົດວ່າບໍ່ພົບສິ່ງທີ່ມີຊີວິດໃດໆ, ພົບແຕ່ຮ່ອງຮອຍແມ່ນ້ຳ ແລະ ແມ່ນ້ຳ. ພື້ນຜິວໂດຍທົ່ວໄປຂອງດາວອັງຄານມີອາຍຸເກົ່າແກ່, ແຫ້ງແລ້ງ ແລະ ເຕັມໄປດ້ວຍດຸມອຸກກາບາດ, ແຕ່ກໍມີບາງບໍລິເວນທີ່ເປັນດຸມເຂົາ, ສັນເຂົາ ຫຼື ພື້ນພຽງອາຍຸນ້ອຍ. ສ່ວນຫຼາຍປົກຄຸມໄປດ້ວຍຝຸ່ນທີ່ເປັນເສດເຫຼັກ ຫຼື ສະໜິມເຫຼັກນັ້ນເອງ, ຈຶ່ງເຮັດໃຫ້ການເບິ່ງໄກພື້ນຜິວເປັນສີແດງ, ເຕັມໄປດ້ວຍຫຼຸມບໍ່. ແຕ່ບໍ່ມີຮ່ອງຮອຍເກີດການເຄື່ອນ, ສະແດງວ່າພື້ນຜິວຂອງດາວອັງຄານບໍ່ເຄີຍມີການປ່ຽນແປງເປັນເວລາຫຼາຍລ້ານປີ. ການທີ່ບໍ່ມີການເຄື່ອນທີ່ຂອງແຜ່ນດິນ ເຮັດໃຫ້ພູເຂົາໄຟສ່ວນຫຼາຍຈະຢູ່ໃນຕຳແໜ່ງເກົ່າ, ຈຶ່ງເປັນແຫຼ່ງປະທຸຂອງມິກມາ, ຈຶ່ງເປັນຜົນເຮັດໃຫ້ພູເຂົາໄຟເທິງດາວອັງຄານມີຂະໜາດໃຫຍ່ຫຼາຍ ແລະ ຍັງມີພູເຂົາໄຟທີ່ສູງທີ່ສຸດໃນລະບົບສຸລິຍະ ຊື່ວ່າພູເຂົາໄຟໂອລິມປັສ ທີ່ມີຄວາມສູງເຖິງ 25 ກິໂລແມັດ, ສູງເປັນສາມເທົ່າຂອງພູເອເວີເຣັດເນາະ ແລະ ມີຖານທີ່ແຜ່ອອກໄປຂອງເປັນລັດສະໝີ 300 ກິໂລແມັດ. ຂົ້ວໃຕ້ຂອງດາວອັງຄານເຕັມໄປດ້ວຍຫຼຸມອຸກກາບາດທີ່ມີອາຍຸແກ່ຍາວ, ບາງຄັ້ງເບິ່ງຄ້າຍຄືກັບດວງຈັນ, ສ່ວນຂົ້ວເໜືອເປັນພື້ນພຽງມີອາຍຸອ່ອນ. ໃນຊ່ວງທຳອິດໆຂອງການເກີດດາວອັງຄານ, ຄາດວ່າດາວອັງຄານມີລັກສະນະຄ້າຍກັບໂລກ, ໂດຍທີ່ມີຊັ້ນບັນຍາກາດປະກອບໄປດ້ວຍຄາບອນໄດອອກໄຊ ແລະ ເກີດການລວມຕົວກາຍເປັນຫີນຄາບອນເນດ. ແຕ່ການທີ່ດາວອັງຄານບໍ່ມີປາກົດການທາງເທັກໂທນິກ ເຮັດໃຫ້ບໍ່ເກີດການໝູນວຽນຂອງຄາບອນໄດອອກໄຊ, ບໍ່ເກີດປາກົດການເຮືອນແກ້ວ, ເຮັດໃຫ້ອຸນຫະພູມເທິງພື້ນຜິວຂອງດາວອັງຄານຕ່ຳກວ່າເທິງໜ້າໂລກ. ດາວອັງຄານມີຊັ້ນບັນຍາກາດບາງທີ່ສຸດ, ປະກອບໄປດ້ວຍຄາບອນໄດອອກໄຊເປັນສ່ວນຫຼາຍ, ເຊິ່ງກວມເອົາມີ 95.32%, ນີໂຕເຊນມີ 2.7%, ອາກອນມີ 1.6%, ອົກຊີເຊນມີ 0.13%, ມີນ້ຳ 0.03% ແລະ ນີອອນມີຢູ່ 0.0025% ເນາະ. ຄວາມດັນສະເລ່ຍເທິງພື້ນຜິວຂອງດາວອັງຄານມີປະມານ 7 ລ້ານມິນລີບາຣອດ, ເຊິ່ງນ້ອຍກວ່າ 1% ຂອງໂລກ. ຄ່າຄວາມດັນນີ້ປ່ຽນແປງໄດ້ຫຼືບໍ່ ຂຶ້ນຢູ່ກັບລະດັບຄວາມສູງໃນບໍລິເວນທີ່ເປັນແອ່ງທີ່ເລິກທີ່ສຸດ ມີຄ່າຄວາມດັນ 9 ມິນລີບາຣອດ, ໃນຂະນະທີ່ເທິງຍອດເຂົາສູງມີ 1 ມິນລີບາຣອດ. ແຕ່ຄວາມດັນນີ້ກໍພຽງພໍທີ່ຈະຄວບຄຸມລົມ ແລະ ພາຍຸຝຸ່ນທີ່ພັດເປັນເວລາຫຼາຍເດືອນ. ຊັ້ນບັນຍາກາດທີ່ເບົາບາງນີ້ສາມາດເຮັດໃຫ້ເກີດປາກົດການເຮືອນແກ້ວໄດ້ເຊັ່ນກັນ, ແຕ່ກໍເຮັດໃຫ້ອຸນຫະພູມສູງຂຶ້ນພຽງ 5 ອົງສາແກນວິນເທົ່ານັ້ນ, ເຊິ່ງນ້ອຍກວ່າເທິງໜ້າໂລກ ແລະ ດາວສຸກ. ດາວອັງຄານມີນ້ຳແຂງປົກຄຸມຢູ່ທີ່ຂົ້ວທັງສອງ, ເຊິ່ງປະກອບໄປດ້ວຍຄາບອນໄດອອກໄຊ ຫຼື ນ້ຳແຂງເປັນສ່ວນຫຼາຍ. ຂົ້ວນ້ຳແຂງທີ່ນີ້ສະແດງເຖິງລັກສະນະໂຄງສ້າງທີ່ເປັນຊັ້ນ, ເຊິ່ງບອກໃຫ້ເຫັນເຖິງຄວາມແຕກຕ່າງຂອງປະລິມານຝຸ່ນໃນລະດູຮ້ອນ. ໃນບໍລິເວນຂົ້ວເໜືອ, ນ້ຳແຂງຈະລະລາຍລະເຫີຍເປັນອາຍໝົດ, ເຫຼືອແຕ່ພຽງເລັກນ້ອຍ, ໃນຂະນະທີ່ຂົ້ວໃຕ້ມັກຍັງຫຼົງເຫຼືອນ້ຳແຂງຢູ່ເປັນສ່ວນຫຼາຍຕາມບໍລິເວນ. ໃນປັດຈຸບັນ, ຜ່ານການຄົ້ນຄວ້າ ວິເຄາະວິໄຈຫຼາຍໆຄັ້ງ, ທາງອົງການນາຊາພົບວ່າມີນ້ຳ ແລະ ສະພາບດິນຟ້າອາກາດບໍ່ແຫ້ງແລ້ງຫຼາຍ. ຄາດວ່າໃນອະນາຄົດ ມະນຸດສາມາດຂຶ້ນເມືອດຳລົງຊີວິດເທິງດາວອັງຄານໄດ້ ແລະ ຄາດວ່າເປັນໂລກໜ່ວຍທີສອງໃນອະນາຄົດ. ທາງອົງການນາຊາໄດ້ສ້າງເວັບໄຊຂຶ້ນເພື່ອເປີດຮັບສະໝັກຄົນທີ່ພ້ອມທີ່ຈະຂຶ້ນເມືອດຳລົງຊີວິດ ຫຼື ສ້າງອານານິຄົມເທິງດາວອັງຄານ. ຈາກການຄັດເລືອກແລ້ວ ຈຶ່ງໄດ້ສົ່ງຂຶ້ນເມືອເນາະ ໃນລະຫວ່າງ 2 ປີຕໍ່ສອງຄູ່ ເພິ່ນຈະສົ່ງຂຶ້ນເມືອສ້າງອານານິຄົມເທິງດາວອັງຄານ. ການນຳສະເໜີຂອງຂ້າພະເຈົ້າກະໄດ້ສິ້ນສຸດລົງພຽງເທົ່ານັ້ນ. ຖ້າຫາກວ່າມີບ່ອນໃດຄ້າງຄາໃຈ ກະສາມາດຄອມເມັນເຂົ້າມາໄດ້ເນາະ. ກະຂອບໃຈທຸກໆທ່ານທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ. ພົບກັນໃໝ່ໃນຄລິບໜ້າ.